ສະບາຍດີຍາມແລງເນາະ, ຕອນນີ້ກໍເວລາປະມານ 3 ໂມງ 3 ໂມງເຄິ່ງແຫຼະ. ຖ່າຍພາບບັນຍາກາດໃຫ້ເບິ່ງ. ອັນນີ້ກໍຈະເປັນບ້ານຜາຕັ້ງ ເມືອງວັງວຽງ ແຂວງວຽງຈັນ ຂອງ ສປປ ລາວເນາະ, ເປັນພາກເໜືອຂອງລາວເຮົາ. ຊ່ວງນີ້ກໍເປັນຊ່ວງລະດູເກັບກ່ຽວແລ້ວແລ້ວ. ຊິເຫັນທົ່ງນາສີເຫຼືອງໆ ນີ້ຖືວ່າເຂົາກ່ຽວແລ້ວເນາະ. ຕໍ່ໄປກໍຈະແມ່ນເປັນການປູກຖົ່ວດິນ ຖົ່ວດິນ ແລ້ວກໍປູກຜັກກາດເນາະ, ປູກສາລີ. ນີ້ແມ່ນວິຖີຊີວິດຂອງຊາວບ້ານເພິ່ນ. ຖ້າມີເວລາໂອກາດຊິໄປຖ່າຍໃຫ້ເບິ່ງວິທີການປູກເນາະ. ຕອນນີ້ຊົມພາບບັນຍາກາດຂອງບ້ານເພິ່ນໄປກ່ອນ. ບ້ານກໍຖືວ່າໃຫຍ່ເຕີບ ປະມານ 100 ປາຍຫຼັງຄາເຮືອນນີ້ແຫຼະ. ຈະເປັນໝູ່ບ້ານທີ່ຕິດກັບແຄມແມ່ນ້ຳຊອງ. ອັນນີ້ກໍແມ່ນເຮົາຖ່າຍຈາກວັດຜາຕັ້ງເນາະ ຫຼືວ່າວັດໂພໄຊຄຳ ວັດໂພໄຊຄຳວະນາຣາມ ເມືອງວັງວຽງ ແຂວງວຽງຈັນ ຫຼືວ່າວັດບ້ານຜາຕັ້ງ. ເປັນພາບບັນຍາກາດມຸມສູງ. ຍາມແລງເນາະ, ບັນຍາກາດຍາມແລງກໍຖືວ່າສ່ຳນີ້ສຸດຍອດຫຼາຍ, ແຕ່ຊິບໍ່ມີໝອກເນາະຕອນແລງ ເພາະວ່າຖ້າຝົນຕົກກໍຊິເຫັນໝອກ ຫຼືວ່າຊິເຫັນຊ່ວງປັດຈຸບັນນະແມ່ນຊ່ວງເຊົ້າໆ ຕອນເຊົ້າລະຊິເຫັນໝອກ. ຕອນນີ້ແຕ່ວ່າຍາມແລງເລີຍຊິບໍ່ເຫັນ, ຖ້າຝົນຕົກກໍຊິເຫັນຍາມແລງ. ກໍອັນນີ້ກໍຝາກໄວ້ສ່ຳນີ້ເນາະ, ດຽວມີໂອກາດຄລິບໜ້າຊິພາໄປຖ່າຍຊົມບັນຍາກາດຢູ່ຄົວຜາຕັ້ງອີກຮອບໜຶ່ງ.